ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບທຸກທ່ານ ທຸກໆທ່ານເຂົ້າສູ່ລາຍການມຸມບັນເທີງ ແລະ ໃນຕອນນີ້ເຮົາມາອັບເດດຂ່າວໆກັນເລີຍດີກວ່າເນາະ. ຂ່າວທຳອິດໃນມື້ນີ້ ໜຸ່ມເອກຈະພາທ່ານຜູ້ຊົມນັ້ນໄປຮັບຊົມພາບບັນຍາກາດຂອງໜຸ່ມໜູແມັກຊີ ທີ່ເພິ່ນໄປສຳພາດໃນລາຍການຊຸມຊຸມວາຣາຍຕີ້. ໂອ້ ບັນຍາກາດເປັນແນວໃດນັ້ນ ເຮົາໄປຕິດຕາມ. Ziggy X. They got one more problem with you, girl. Hey. Hey, baby, even though I hate you, I wanna love you. I want you. ມາແລ້ວກັບເບື້ອງຫຼັງການຖ່າຍທຳລາຍການຊຸມຊຸມວາຣາຍຕີ້ ທີ່ອາທິດນີ້ໄດ້ໜຸ່ມໜູແມັກຊີມາເປັນແຂກຮັບເຊີນ, ເຊິ່ງໄດ້ຂ່າວວ່າໄລຍະນີ້ເພິ່ນເດີນສາຍໂປຣໂມດເພງໃໝ່ຂອງເພິ່ນຢ່າງໜັກ ກັບເພງທີ່ມີຊື່ວ່າ ເຈົ້າຄືທີ່ຮັກ ເຊິ່ງເປັນເພງປະກອບຮູບເງົາ ຂ້ອຍຮັກເຈົ້າ. ເບິ່ງພາບບັນຍາກາດແລ້ວ ຕ້ອງອີ່ຕົນໜຸ່ມໜູ ທີ່ຖືກໜຸ່ມແບ້ ແລະ ແຮັບປີ້ຖາມຢ່າງບໍ່ຢຸດ. ຈັ່ງໃດກໍຕິດຕາມເທບນີ້ໄດ້ກັບລາຍການຊຸມຊຸມວາຣາຍຕີ້ເດີ. ແລະ ໃນຕອນນີ້ເຮົາມາຕໍ່ຂ່າວທີສາມກັນເລີຍ. ສຳລັບຂ່າວນີ້ຝາກຕື່ມລະກັນເນາະ, ເປັນຂ່າວຂອງສາວອາລູນາ. ໄດ້ຍິນຂ່າວວ່າເພິ່ນນີ້ມີວຽກຫຼາຍຫຼາຍ. ເຈົ້າ ສະບາຍດີ ລາຍການມຸມບັນເທີງ. ເຈົ້າ ສຳລັບຜົນງານເພງໃໝ່ເນາະ ເພງຂ້ອຍຮູ້ສຶກໄດ້ກັບເຈົ້າ ກະກະແສຕອບຮັບເປັນຢ່າງທີ່ແບບວ່າໜ້າຕື່ນຕາຕື່ນໃຈເນາະ, ເພາະວ່າອາລູນາເອງໄດ້ມີການດີໄຊການຫຼິ້ນເກມ ເພື່ອໃຫ້ໄດ້ເພງອາລູນາໄປຟັງເນາະ, ໂດຍການທີ່ວ່າເຮົາເອົາເພງນີ້ໄປໄວ້ສະຖານທີ່ໃດໜຶ່ງ ສອງສາມມື້ກ່ອນ ທີ່ວ່າໃຫ້ນ້ອງໆໄດ້ຕິດຕາມທາງ IG ທາງເຟສບຸກເນາະ ວ່າແຜ່ນຊີດີນີ້ຂອງເພງຂອງອາລູນານີ້ຈະໄປໄວ້ບ່ອນໃດ ແລ້ວໃຫ້ນ້ອງໆນຳໄປ. ກໍມີນ້ອງໆຮ່ວມຫຼິ້ນເກມນຳ ກໍໄປເອົາແຜ່ນມາຟັງຈົນໄດ້ເນາະ. ກໍຖືວ່າຂໍຂອບໃຈນ້ອງໆຫຼາຍໆຄົນທີ່ວ່າຍັງສະໜັບສະໜູນອາລູນາຢູ່ເຈົ້າ. ອ່ະ ມາຕໍ່ຂ່າວນີ້ກັນເລີຍກັບນີ້ເນາະ, ສຳລັບຮູບເງົາຂ້ອຍຮັກເຈົ້າ ຫຼາຍຄົນທີ່ລໍຄອຍ. ໄດ້ຍິນຂ່າວວ່ານີ້ ໂອ້ຍ ຊິອອກຕັ້ງແຕ່ເດືອນກຸມພາ ທ່ານຜູ້ຊົມ, ແຕ່ວ່າມາຮອດເດືອນມີນາກໍຍັງບໍ່ມີຂ່າວຄາວວ່າຈະເຂົ້າໂຮງສາຍ, ມັນເປັນຫຍັງນໍ ມັນເກີດຫຍັງຂຶ້ນ? ສະບາຍດີລາຍການມຸມບັນເທີງ. ສຳລັບຮູບເງົາຂ້ອຍຮັກເຈົ້າ ກະຖືວ່າທຳອິດອອກຂ່າວວ່າຊິອອກ 14 ກຸມພາ ກະຖືວ່າກາຍໄປແລ້ວເນາະ, 8 ມີນາກະກາຍໄປແລ້ວເນາະ. ກະຢູ່ໃນຂັ້ນຕອນທີ່ວ່າຕັດຕໍ່ສຳເລັດແລ້ວ ແລ້ວກະຂັ້ນຕອນໃນການເຮັດສຽງເນາະ. ການເຮັດສຽງກໍຖືວ່າມີຄວາມຫຍຸ້ງຍາກຫຼາຍ ເພາະວ່າຕອນເຮົາໄປຖ່າຍຫັ້ນ ບາງສຽງກໍບໍ່ໄດ້ ກໍເລີຍໄດ້ເອີ້ນນັກສະແດງຫັ້ນມາພາກໃໝ່ບາງສາກເນາະ. ແຕ່ວ່າການພາກກໍບໍ່ທຳມະດາ ເພາະວ່ານັກສະແດງແຕ່ລະຄົນນີ້ກໍຢູ່ກະແຈກກະຈາຍ ກໍເລີຍເຮັດໃຫ້ເປັນອຸປະສັກໃນການລ່າຊ້າ ເຮັດໃຫ້ຮູບເງົາເລື່ອງນີ້ຍັງບໍ່ສົມບູນ 100% ແລະ ພວກເຮົາພະຍາຍາມທີ່ຈະເຮັດໃຫ້ມັນດີທີ່ສຸດເນາະ ເພື່ອໃຫ້ທ່ານຜູ້ຊົມຈະໄດ້ຊົມຮູບເງົາທີ່ມີຄຸນນະພາບ. ສະນັ້ນລໍຖ້າເນາະ ຈະບໍ່ເກີນແນ່ນອນ ຈະບໍ່ເກີນວັນເກີດຄ້າຍ ທີເຄ ການບັນເທີງ ທີ່ຈະກ້າວເຂົ້າສູ່ປີທີ 5. ອົດໃຈຖ້າ ແລ້ວກໍເປັນກຳລັງໃຈໃຫ້ພວກເຮົາເຮັດໃຫ້ສຳເລັດໄວໆເນາະ. ເອົາລະ ໃນຕອນນີ້ເຮົາກໍມາຕໍ່ຂ່າວສຸດທ້າຍກັນເລີຍທ່ານຜູ້ຊົມ. ສຳລັບຂ່າວນີ້ ໜຸ່ມເອກຈະພາທ່ານຜູ້ຊົມນັ້ນໄປຮັບຊົມພາບບັນຍາກາດໃນກອງຖ່າຍ ໃນເພງສັນຍາຮັກໃຕ້ກອງເຟືອງ ທີ່ໄດ້ໜຸ່ມແຈັກ ສຸກທະວີວົງໄຊ ກັບສາວມອດດີ້ມາສະແດງ. ໂອ້ຍ ໄດ້ຂ່າວວ່າງານນີ້ງົວອອກລິດວ່າຊັ້ນ. ລືມນ້ອງແລ້ວບໍ ນ້ອງມາເຮັດວຽກ. ແລະ ມື້ນີ້ມາຊົມພາບເບື້ອງຫຼັງການຖ່າຍທຳສາກລະຄອນເພງ ສັນຍາຮັກ ຂອງສາວນ້ຳຕານ, ເຊິ່ງເລື່ອງນີ້ໄດ້ພະເອກໜ້າໃສປິ້ງປິ້ງ ໜຸ່ມແຈັກ ສຸກທະວີວົງໄຊ ມາສະແດງຮັບບົດເປັນໜຸ່ມບ້ານນາ, ເຊິ່ງເໝາະສົມເຫຼືອເກີນ ເພາະໜຸ່ມແຈັກເພິ່ນຖະໜັດຢູ່ແລ້ວກັບເລື່ອງເຮັດໄຮ່ໄຖນາ, ລ້ຽງງົວລ້ຽງຄວາຍ. ສະນັ້ນ ການຖ່າຍທຳກໍຄົງຈະບໍ່ມີບັນຫາ. ແຕ່ເບິ່ງຕົວຈິງແລ້ວ ເອື້ອຍຢາກຖາມວ່າ ແຈັກ ໄຫວບໍ່? ເພາະເຮັດມາແຕ່ລະຢ່າງ ມັນຊ່າງຂັດກັບບຸກຄະລິກຕົວຈິງຂອງແຈັກເຫຼືອເກີນ. ສັນຍາ ນ້ອງຍັງບໍ່ລືມດອກນາ ທີ່ເຄີຍສັນຍາ ຢູ່ກອງເຟືອງໃນຄືນວັນນັ້ນ ຈົ່ງເຊື່ອໝັ້ນໃຈ ວັນ ສອງເຮົານັ້ນໄດ້ຢູ່ຄູ່ຄຽງ ຈົບສິ້ນວຽກງານ ນ້ອງເອງຈະກັບບ້ານເຮົາ. ມາເບິ່ງຟາກນາງເອກກໍໄດ້ ສາວມອດດີ ສຸວັນດີ ເຈົ້າຂອງຜົນງານເພງ ເລີກກັນດີກວ່າ ມາສະແດງ ເຊິ່ງຖ້າເວົ້າເລື່ອງສາກບອກຮັກບອກເລີກ ເພິ່ນຖະໜັດຢູ່ແລ້ວ ເພາະເພິ່ນຜ່ານມາຫຼາຍມິວສິກແລ້ວ ແຕ່ເອົາເຂົ້າຕົວຈິງ ສາວມອດກໍມີແຕ່ຫົວ ມີແຕ່ອາຍ ເທັກຢູ່ປານນັ້ນແຫຼະ ເຊິ່ງເຮັດໃຫ້ເອື້ອຍອິດສາເຫຼືອເກີນ ວ່າເປັນຫຍັງຄືບໍ່ແມ່ນເອື້ອຍສະແດງ ສາວມອດເອີຍ. ຂອບໃຈກັບທ່ານຜູ້ຊົມນຳເນາະ ທີ່ໃຫ້ກຽດຕິດຕາມຮັບຊົມລາຍການມຸມບັນເທີງ. ເອົາລະ ຕອນນີ້ໜຸ່ມເອກພ້ອມດ້ວຍທີມງານ ຂໍລາທ່ານຜູ້ຊົມໄປກ່ອນ. ພົບພໍ້ກັນໃໝ່ໃນມື້ອື່ນ. ສຳລັບນີ້ສະບາຍດີ.